ຢ້ານໂຕເງິນທຸກຄົນ. ນະ ໂອ້ ນີ້ນະທຸກຄົນເອີຍ ປ້າ ຫຼາຍໆນະ ແບ່ງພູດກັນນີ້. ແກງສະຫວາຍ ອ່ອມສະຫວາຍຄັກເລີຍນີ້ນະ. ໝານ ເຈົ້າ ທັກທາຍສະບາຍດີ ແລະກະສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບລັອກເກີຄົນຫາກິນ. ສະບາຍດີຍາມເຊົ້າໆທຸກຄົນ ມື້ນີ້ກະເຮົາຊິໄດ້ເຂົ້າປ່າເນາະ ຄືເກົ່າ ເຮົາຢູ່ຫາກິນນີ້ແຫຼະ. ໂອ້ ມື້ຄືນນີ້ຝົນຕົກໝົດຄືນທຸກຄົນ ຕົກແຈ້ງຕ່າງໆ ຜູ້ນອນໃນຖ້ຳກະມີ ຜູ້ນອນຕາກຝົນກະມີ ລຳບາກຂະໜາດ ມາຊຸດນີ້ນະ. ຕອນນີ້ກະນ້ຳໄຫຼຢູ່ຕຶ້ງໆເລີຍທຸກຄົນ. ແລ້ວກະລໍຕິດຕາມເນາະ ຄລິບວິດີໂອຕໍ່ໄປນີ້ມັນຊິມາຢ່າງໃດເນາະ. ຕອນລັດເຊົ້າມື້ແລງເຮົາ ຕອນທ່ຽງໆເຮົາຊິໄດ້ກັບທຸກຄົນນຳນີ້ນະ. ນ້ຳ ໂອ້ ເປັນຈັ່ງໃດ ນອນຫຼັບຝັນດີບໍ່? ບໍ່ໄດ້ຝັນຫຍັງເລີຍ. ບໍ່ໄດ້ຝັນເລີຍ. ໂອ້ຍ ເມື່ອຍແຮງ ເມື່ອຍແຮງ. ເຈົ້າ ເພິ່ນເບາະໂຕກົງເຮືອນນອນຢູ່ຖ້ຳນີ້ ບໍ່ພໍ. ແລ້ວ ໂຕກົງ. ທຸກຄົນ ກ່ອນວ່າຊິໄປລັດເສົາລະເລີຍເນາະ ມືດຄ່ຳມາແລ້ວ ຢ້ານຝົນຕົກລະເລີຍບໍ່ໄດ້ໄປ. ເຮົາຢ້ານຂ້າມຫ້ວຍບໍ່ໄດ້ ເຮົາເຮັດກິນເຂົ້ານີ້ ເຮົາຊິໄດ້ກັບຂ້າມຫ້ວຍ ຈັ່ງຫາເລາະຢູ່ຟາກຫ້ວຍພຸ້ນເນາະ. ຖ້າເຮົາບໍ່ກັບນີ້ ຝົນຕົກມານີ້ ເຮົາຊິກັບບໍ່ໄດ້ເດ້ທຸກຄົນເອີຍ ຖ້ານ້ຳເດ້. ເອົາເຂົ້າກິນນ້ຳແລ້ວກະເອົາເອາະລົດ ເອົາລົດໄປຂ້າມຫ້ວຍ ຫ້ວຍຕໍ່ໜ້າພຸ້ນ ຫ້ວຍຕໍ່ໜ້າທາງມາພຸ້ນ ຂ້າມຫ້ວຍຕົວນັ້ນໄດ້ ຈັ່ງເຮົາຈັ່ງກັບລົງໄປ ແລ້ວກະຫາເລາະຫາຢູ່ຫາກິນແຖວນັ້ນແຫຼະ ຫາດອກຕະໂກບ ຫາໄປເລີຍທຸກຄົນ. ບັດນີ້ເຮົາເຮັດຄົວກິນກ່ອນ. ເບິ່ງເດີ ມືດຟ້າກຳຝົນ. ເຮົາຢ້ານຂ້າມຫ້ວຍບໍ່ໄດ້ ເຮົາກະເລີຍກິນເຂົ້າທຸກຄົນ ຂ້າມຫ້ວຍແລ້ວ ເຮົາຈັ່ງເລາະຢູ່ຫາກິນແຖວນັ້ນແຫຼະທຸກຄົນ. ໄດ້ຕົວນີ້ ໄດ້ຕົວໃຫຍ່ແລ້ວ. ນີ້ກະໂລກຕົກແລ້ວ. ຄືຖືຂາມາ ຂາໂຄ້ງມາປະຊະ. ຕົວນີ້ຂາມັນບໍ່ໄດ້ເອົາມາ ເອົາເປັນຕົວນີ້ຂາເລີຍເດີ. ເອົາມາໃສ່ເລີຍ. ສະອາດຂະໜາດ ນ້ຳລ້າງເນາະ ພາດ ພາດ ທຸກຄົນເອີຍ. ໄປກິນເຄື່ອງໃນ. ເອີ ເຄື່ອງໃນແຫຼະ. ໂອ້ ນ້ຳສະອາດ ໃນເຫັນສີໂຄມັນນີ້ທຸກຄົນ. ຍ່າງໂຕເງິນທຸກຄົນ. ເລີຍ ນີ້ຄືມັນມາລັບມວຍບໍ່ເລີຍ. ຝົນຊິຕົກລະ. ມີເປັນ ມີປາຍນະ. ມາທຸກຄົນມາ ຮັບປະທານລະ ເຊົ້ານຳກັນມາ. ໂອ້ ຝົນກໍຈະຕົກແລ້ວ ຮັບປະທານອາຫານນີ້ຊິໄດ້ ພໍດີເລີຍ ຜົມພໍດີ. ໜີຈາກນີ້ແຫຼະ ຂ້າມຫ້ວຍກ່ອນນະ ຈະໄດ້ຝົນຕົກກັນໃນມື້ບໍ່ໄດ້ນີ້. ມາ ມາ ເຂົ້າແລ້ວກໍມາ. ນີ້ຫ້ວຍລະທາງນີ້. ນີ້ ໂອ້ ເຄື່ອງໃນເຫັນ ນີ້ ແຊບໆເລີຍນະ. ນ້ຳມັນກໍເປັນຕົ້ມຍຳ. ລຳເພິງ ເຫັນບໍ່? ນີ້ຄືຕັ້ງມາ ລືມບໍ່? ໃຫຍ່ເດີ. ມັນໄດ້ສະບາຍຈັງຈຶ່ງ. ຄືຮັບກໍໄດ້ນະ. ກິນເຂົ້າອີ່ມ ເຂົ້າເຊົ້າ ເຂົ້າຢາແລ້ວເນາະ ກິນເຂົ້າຢາແລ້ວກໍທຸກຄົນກໍໄດ້ເກັບເຄື່ອງເກັບຂອງແລ້ວ ກັບຂ້າມຫ້ວຍ. ຢ້ານຝົນຕົກແຮງນີ້ ຂ້າມບໍ່ໄດ້ເດ້ ມືດ ຟ້າກັບຝົນມາລະ. ໂອ້ ດຳຝົນ ຊິໄດ້ເກັບເຄື່ອງເກັບຂອງເນາະ ເກັບອາຫານແຫ້ງອີກພຸ້ນ. ໄດ້ໂຕເຫັນ ໄດ້ແລ່ນໂຕໜຶ່ງ ແລ້ວກໍໄດ້ແຕກະໄນຫຼາຍຢູ່ທຸກຄົນ. ຕອນນີ້ເຮົາກໍເດີນທາງແລ້ວ ເດີນທາງກັບລະ ແຕ່ວ່າຫາເລາະຫາຢູ່ກິນນຳທາງ ເລາະເມືອເລີຍ. ຂ້າມບິດຫ້ວຍນີ້ກໍຫາກິນຕໍ່ ກໍເລາະຫາຢູ່ກິນແຖວນັ້ນແຫຼະ. ບິດຫ້ວຍໃຫຍ່ກ່ອນ ຍັງບໍ່ໄດ້ບິດຫ້ວຍໃຫຍ່. ໂອ້ຍ ຫຍ້າຄວາຍຫຍ້າງົວທຸກຄົນເອີຍ ຢູ່ດ່ານດົງນີ້ ດ່ານຜີບ້າ ດ່ານຜີເຊີນີ້ ດ່ານຊາດ ມີແຕ່ຄົນໄປຊາດ. ໂອ້ຍ ນີ້ແຫຼະທຸກຄົນ ທີ່ຢ້ານນ້ຳຫຼາຍ. ໂອ້ຍ ນະ ຝົນມັນບໍ່ຕົກ ນ້ຳມັນບໍ່ມີແຖວນີ້. ໂອ້ຍ ຫຼຸບແລ້ວ ມີແຕ່ໄປລັດເສົາແຖວນີ້ ຢ້ານນ້ຳຊິມາເອົາ ນ້ຳກໍບໍ່ຫຼາຍ ນ້ຳໜ້ອຍດຽວ. ຝົນບໍ່ຕົກສາຍນີ້ ແຕ່ສາຍເຮົາຢູ່ນະຝົນຕົກ. ເດັກໜຶ່ງແລ້ວບໍ່? ຂຶ້ນແລ້ວ ຂຶ້ນແລ້ວທຸກຄົນເອີຍ. ໂອ້ຍ ທີ່ເຮົາຢ້ານກໍບໍ່ຢ້ານ ບາດນີ້ຂຶ້ນລະ. ເຮົາມາຫາດອກຕະໂກບກັນທຸກຄົນ. ນີ້ ໂອ້ ນີ້ທຸກຄົນ ນີ້ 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 ກ່ອນກັບ ພໍໄດ້ແກງຊື່ ອັນເຫັນຍ່າງແລ້ວກໍກະແຕຍ່າງໄປແລ້ວທຸກຄົນ. ຫາເກັບເອົາກ່ອນ. ນີ້ ນີ້ ຂຶ້ນຫຼາຍນີ້ ນີ້ ນີ້ ຄົນເອີຍ ປ່າມາໂລດນີ້ນະ ຜູ້ ນີ້ ໂອ້ ຫຼາຍ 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 ຫຼາຍຢູ່ນີ້ ນີ້ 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 ໄດ້ຫຼາຍເຕີບເລີຍທຸກຄົນເອີຍ ພວກແກງເລີຍ ແກງມືດ ເນື້ອອາຫານທີ່ເຮົາໄດ້ແລ້ວເນາະ ເຫັດຢາງບໍ່ ກະແຕບໍ່ເນາະ ແກງມືດກັນຄັກ ພໍດີໂລດນີ້ ອຳລຳເລີຍຄັກ. ດອກສະກົບໄດ້ບໍ່ຫຼາຍທຸກຄົນເອີຍ ກັບແລ້ວບາດນີ້ ມັນບໍ່ອຶດແຕ່ຄົນຫາເນາະ ຫາຕາມທາງວ່າໝົດເສ ເຮົາຫົກ ໄປແບບເຢັນໆ ໝົດມື້ໄດ້ ບໍ່ກິນ ອັນນີ້ໄປແບບຟ້າວບໍ່ໄດ້ ເອົາມາແກງ ເອົາມາແກງ ບໍ່ເຈົ້າຍ່າງວ່າຄ່ຳມື ແຕ່ລະມັນໝົດ ເອົາມາກໍເຮົາເນີເດີທຸກຄົນເອີຍ ມານີ້ ມີເຍືອມືທັງມິດ ຄົນເຍືອມືກ່ອນມາ ມັນຍັງຄິດຮອດເນີຢູ່ນີ້ ເຈົ້າມີມີດຢູ່ນະ ຕຳເບິ່ງຊິ. ໃຫ້ເຂົາໃຫ້ ເຂົາໃຫ້ ກວດແຕ່ພິດໃສ່ເຂົາອີກແລ້ວ ບໍ່ໄດ້ມີເຊື້ອປຸຍເຊື້ອຫຍັງນີ້ ເຂົາໃຫ້. ໂອ້ ໂອເຄເລີຍທຸກຄົນເອີຍ ຊັ້ນນີ້ ທາງທີ່ແລ້ວ ໂອ້ຍ ເລື່ອງມັນ ອັນນີ້ກໍຕື່ນລົງລະ ເລື່ອງຂອງຫົວຍັງໃຫຍ່ເນາະ. ສະພານໄມ້ມັນເປ່ເພເລີຍທຸກຄົນເອີຍ ໃຊ້ບໍ່ໄດ້ ລົງຫ້ວຍ. ທຸກຄົນ ຕອນນີ້ເຮົາກໍມາຮອດບ້ານແລ້ວທຸກຄົນ ຕອນນີ້ເຂົາກຳລັງຈັດແຈງ ກິນເຂົ້າຢາແລ້ວກໍຈັດແຈງແບ່ງອັນທີ່ເຮົາໄດ້ມາແຕ່ພຸ້ນນັ້ນແຫຼະ. ຈັກໜ້ອຍກໍແບ່ງແລ້ວກໍຊິໄດ້ກັບບ້ານ. ໂອ້ ນີ້ນະທຸກຄົນເອີຍ ປ້າ ໄດ້ຫຼາຍນະ ແບ່ງພູດກັນນີ້. ແກງເສຍຫວາຍ ອ່ອມເສຍຫວາຍຄັກເລີຍນີ້ນະ ໝານໆ ໝານ ໝານ ໂຕໜ້າ ໂຕໜ້າ ແມ່ມັນໂລດ ໂຕໜ້າ ລູກຫຼານມັນໂລດນີ້. ກໍຊິໄດ້ຈົບພຽງສ່ຳນີ້ນະທຸກຄົນນະ ຂໍໃຫ້ເນາະ ຂໍຂອບໃຈນຳທີ່ຜູ້ທີ່ຕິດຕາມ ແລ້ວກໍຮັບຊົມເນາະ ຜູ້ທີ່ໃຫ້ກຳລັງແຮງໃຈຂອງບ່າວເກີດຄົນຫາກິນ ແລ້ວກໍເນາະ ຂໍຂອບໃຈທຸກຄອມເມັນເນາະ ຂໍຂອບໃຈທຸກກົດໄລກົດແຊ ແລ້ວກໍເນາະ ຂໍໃຫ້